ເກັບຂີ້ເຫຍື້ອຖິ້ມໄປ. ລອງຫຼິ້ນໆໄດ້ຜົນພີ່ນ້ອງ. ເຮົາກໍເຫັນອັນນີ້ເດ້. ໃຊ້ມີດກັບຫີນດັງໄຟ ຖືວ່າລອງຫຼິ້ນໆໄດ້ຜົນແທ້. ວ່າຊິບໍ່ຖ່າຍລະ ຊິຖ່າຍລະ ພໍດີໄດ້ ຊິເອົາລົງໃຫ້ເບິ່ງເລີຍເດີ ເພື່ອມີປະໂຫຍດຄລິບນີ້. ຢູ່ກາງປ່າ ເວລາເຂົ້າມາຂັບຂັນ ເຮົາບໍ່ມີກັບຟືນກັບໄຟ ແຕ່ມີມີດກັບຫີນ ໃຊ້ການໄດ້ ໄດ້ຜົນ. ເອົາຕົວລອດ ອາກາດໜາວໆ ພີ່ນ້ອງ ມາຢູ່ໃນປ່າເລິກໆ ເອົາມາສາມສີ່ຄົນຈຸ້ມກັນ. ເອົາຄົນທາງມາ ເອົາມີດເທົ່າໜ້າ ສັນມີດເທົ່າໜ້າວ່າ ເອົາເບິ່ງ ເອົາບັກ ນັ້ນ ໂອ້ຍ ສັນມີດ. ໂອ້ ອັນນີ້ນະມາ ຕົວນີ້ທີ່ຕົວມີໄຟ ຕົວນັ້ນ ນີ້ແຫຼະ ນີ້ແຫຼະ ຕົວນັ້ນ ຕົວນັ້ນຝົນຈັ່ງຊີ້. ໂອ້ ອຸ້ຍ ອອກແທ້ຈູ ອັນນີ້ ອັນນີ້ ທ່ຽວຕະຫຼອດຍາມໜາວ. ນ້ອງເອີຍ ແລ້ວມັນຊິໄປຕິດໃສ່ບ່ອນໃດ? ມັນຊິຕິດນີ້ ຟອງນີ້ຕິດຢູ່ ຟອງນີ້ນະ ຟອງຕິດຢູ່. ຄຳວ່າເຈາະເສື້ອນີ້ ໂອ້ ແສງແທ້ສູ ຍາວ ຍາວ ຍາວ. ໂອ້ ຄັນລຸກນີ້ ກູກໍຊິແມ່ນສົມຄວນລະ ສູວິທີເຮົານີ້. ທ່ຽວຕະຫຼອດໄດ້ແລ້ວເນາະ ໄປປ່າເນາະ. ບັງເລີຍ ບັງລົມ ມີລົມນະ ບັງລົມ ບັງລົມ ນັ່ງໄປ ນັ່ງໄປ. ໂອ້ ເຂົ້າປ່າໜາວເດ້ມື້ນີ້ນະ. ໂອ້ ໂອ້ ຄັນເຮັດໄດ້ຜົນນີ້ວ່າຄລິບນີ້ຖືວ່າມີປະໂຫຍດເດີ. ໄດ້ຍອດວິວຢູ່ທີ່ນີ້ ໄດ້ແລ້ວນີ້ ບໍ່ຕິດນະ. ໄມ້ໃສ່ເນາະ ຈັ່ງໃດບາດນີ້ ໄມ້ຟືນກໍກຽມຄົບແລ້ວເດ້ນີ້. ເອົາໄມ້ ຖັງໄມ້ໃສ່ຫວາ ເຮັດຈັ່ງໃດ ເຮັດຈັ່ງໃດ? ມັນຕ້ອງແມ່ນນຸ່ນເນາະ ນຸ່ນ ນຸ່ນເອົາງິ້ວຫວາ ເອົາຢູ່ໃສລະງິ້ວ? ເອົາ ໂອ້ ຄັນເຮັດໄດ້ໂຕນີ້ມີປະໂຫຍດຂະໜາດ ຖືວ່າບໍ່ເສຍເປົ່າ. ມືປ່ຽນ ລົມພັດປິວມັນ ລົມເນາະ. ເອົາ ມັນມີມືຫວາຢູ່ຫັ້ນ? ເລີຍເຈ້ຍມັນລຸກຫວາ ເຮີ້ຍ ຄືໄປເຈ້ຍເນາະ. ເອີ ມັນຝຸ່ນເຈ້ຍ ເຈ້ຍນະ ບໍ່ ຈິກເລະ ມາຈິກ ເອົາຂີ້ມືໃສ່ ເອົາຂີ້ມືຢອງໃສ່ເຈ້ຍເລີຍ. ເອີ. ເອົາ ໂອ້ ຄັນເຮັດໄດ້ມີປະໂຫຍດແທ້. ເອີ ຕັ້ງໃນຄລິບນີ້ເນາະ ບໍ່ເຫຼືອແທ້. ເອົາ ໃສ່ຄຸບດຽວ ໂຢ້ ອອກສຽງລະ. ເອົາ ເຮັດໃຫ້ໄດ້ເດີ. ໜາວພີ່ນ້ອງເອີຍ ໜາວ ໜາວ. ມາເຮັດວຽກຢູ່ກາງປ່າພີ້ເດ້ ມື້ນີ້ນະໜາວ. ລົມພັດ ເຮືອນກໍຮຸ້ງລຸກແລ້ວເນາະ. ເອົາ ລຸກໃຫ້ມັນລຸກ. ເອົາ ເຮັດຈັ່ງໃດ? ເອົາ ເອົາ ເອີ ກໍບໍ່ດື້ກັບຟືນກັບໄຟມາເດ້ເນາະ. ໃຄແຕ່ມີມີດເນາະ. ມັນບໍ່ມີໃຫ້ສູບຢາສູບຢູ່. ອຸ້ຍ ອຸ້ຍ ອອກແສງແລ້ວ ອຸ້ຍ ເຢີ. ລຸກ ລຸກແລ້ວ ລຸກແລ້ວ ເຢີ. ຮຽບຮ້ອຍພີ່ນ້ອງເອີຍ ປັງແລ້ວບັດນີ້ນະ. ເຮັດໄດ້ຈັ່ງໃດສູ? ໄມ້ໃສ່ ໄມ້ໃສ່ ມີແຕ່ມີດ ໃສ່ອຸປະກອນ ອຸປະກອນ ຄັກເນາະ ຂອງຣັດເຊຍເນາະ. ໄມ້ໃສ່ ເອົາໄມ້ໃສ່ກ່ອນ ໄມ້ໃສ່ກ່ອນ ຢາງໄມ້. ໄດ້ຜົນພີ່ນ້ອງເອີຍ ໜາວເດ້ມື້ນີ້ນະ. ເອີ ແຕ່ມັນຕິດຢູ່ເລີຍ ຢາງມັນ. ໄມ້ໃສ່ ໄມ້ໃສ່. ໂອ້ ລອດຕາຍກູບາດນີ້ນະ. ຢ່າ ມາແຕ່ໃສບັກອັນນີ້ ຄືວ່າຂີ້ເລິກເກັ່ງແທ້. ຫຶ ໂຢ ໄດ້ໄຟແລ້ວບາດນີ້ນະ. ເອົາໜັງມາຈີ່ ເອີ ໜັງ. ໂຢ ເກີດເປັນໄຟໄດ້ແທ້ໆ. ໂອ້ ປະໂຫຍດເດີພີ່ນ້ອງ ເບິ່ງ ນີ້ ຄັກນີ້ນະ ໄດ້ການ ຢູ່ກາງປ່າພີ້ ພີ່ນ້ອງເອີຍ ມື້ນີ້ນະ ມາເຮັດວຽກຢູ່ປ່າພີ້ເດ້ມື້ນີ້ນະ ຮັບຈອບນອກພີ່ນ້ອງມື້ນີ້ນະ. ພໍດີວ່າຊິຖ່າຍໄວ້ຫຼິ້ນຊື່ໆເດ້ ຫາກເຮັດໄດ້ແທ້ລະເບິ່ງ ຊິເອົາລົງໃຫ້ເບິ່ງເດີ. ມີດນີ້ກໍຄັກ ມີດຂອງຣັດເຊຍໂດຍຕົງເດ້ນີ້ ຄັກເດ້ນີ້ ຖືວ່າໄດ້ປະໂຫຍດແທ້ພີ່ນ້ອງເອີຍ. ເດ້ໆໆ ຟືນຢູ່ພີ້ຫຼາຍນະສູ ນີ້ຟືນຢູ່ພີ້ ໂອ້ ໂອ້ ຍັງມີຮອດໜາມໝາກຈັບຢູ່ນີ້ ຢູ່ປ່າພີ່ນ້ອງ ມື້ນີ້ນະ. ປາ ຄວັນກຸບເລີຍໂຕ. ຈັດໄປ ຈັດໄປ. ວ້າ ໄດ້ໄຟຟຣີ ຄັກເນາະ. ມີດຫັ້ນຊື້ເທົ່າໃດວະ? ເປັນຕາຊື້ມາໄວ້ຕິເນາະ. ໂຢ້ ໄດ້ພຸ້ນ ພຸ້ນ ເບິ່ງມືຈົນແຫ້ວພຸ້ນ. ອ້າ ປັນມືຜູ້ເຖົ້າເລີຍ ມືອ່ອຍເດ້ລູກນີ້ເນາະ. ຈົນແຕ້ມມາຄຽບ. ປ້າ ເອົາຫຍັງມາທາແລ້ວນີ້? ແມ່ນນ້ຳມັນແອັດຊັງຕິ ຈັ່ງຊິຢູ່ນີ້. ໂອ້ ໜາວ ໜາວ ໜາວ. ໂອ້ຍ ມີບ່ອນເຮົານັ່ງນີ້ກໍຄັກຕົວະນີ້ນະ. ລຸກໄວເນາະ. ລົມພັດເດ້ ບຸບເລີຍ ລຸກບໍ່ໄຫວຕູ. ເຖົ້ານັ້ນຊິບໍ່ມາຮ້າຍຫວາ? ຫົວໜ້າຊິບໍ່ຮ້າຍຫວາ? ເຄຍແປ້ນອອກແດ່ ປັດອອກແດ່ ມັນລາມປ່າເວນກຳເດ້ນີ້. ພໍແລ້ວ ບໍ່ໃສ່ແລ້ວ ທຸກຄົນນະ. ໂອ້ ອຸ່ນລະພໍ ອຸ່ນລະພໍ ອຸ່ນລະພໍ. ເອົາ ປັດອອກແດ່ ພໍແລ້ວ ອຸ່ນແລ້ວ ພໍແລ້ວ ບໍ່ໃສ່ແລ້ວ. ພໍແລ້ວ ປັດ ປັດ. ມັນຄວັນນະ ມັນຄວັນເດ້ ມັນຄວັນ ມັນຄວັນ ມັນຄວັນ. ດຽວເຂົາຊິເຫັນ ມາຟິງໄໝ? ດຽວເຂົາຊິເຫັນ. ມາຟິງ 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 ເອົາອຸ່ນນະ. ເຂົ້າມາເລີຍ ພໍແລ້ວ. ໜາວເດ້ ໜາວເດ້. ໃສ່ມືກະແຕກຢູ່ຫວາ? ແຕກແລ້ວບໍ່ນີ້ເດ້. ໃສ່ນ້ຳມັນທາຜິວລຸ້ນໃດນີ້? ໂອ້ຍ ລຸ້ນຍັງບໍ່ຮູ້. ດຽວມາຟິງ ມາຟິງເອົາເລີຍ. ປັດອອກ ປັດອອກ. ໂອ້ຍ ຈັກໜ້ອຍແລ້ວກໍເມືອແລ້ວ ອຸ່ນໜ້ອຍດຽວໜຶ່ງແລ້ວກໍໄປ. ບໍ່ດັງຢູ່ແລ້ວ ທາງນີ້ພໍແລ້ວ ພໍແລ້ວ. ໜາວເດ້ ມັນກໍຍັງໄຄຕົ້ນນີ້ເນາະ. ໜາວ ໜາວ ໜາວ. ມັນບໍ່ມີແດດເນາະ ມັນກໍໜາວເອີຍ. ເອົາ ຊີວິດກາງດອຍ ຫອຍຢູ່ກາງປ່າ ດັງໄຟຟິງຈຸ່ມກັນ. ໄຟ ໄຟ ກູຕ້ອງການໄຟ ໄຟ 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 ເອົາໄຟມາ. ເອົານັ້ນມາບັງລົມແມ່ ມັນລົມບໍ່ມາກັນແລ້ວ ອັນນັ້ນ ອັນນີ້ ແມ່ນແຫຼະ ມາບັງທາງນີ້ກັນແລ້ວ. ວ້າວ ເລີຍ ນັ່ງ ນັ່ງ ບໍ່ລົມໃຫ້ມັນ ນັ່ງ ເອົາ ປ້າ ມີແກ່ນຂາມໝົກເນາະ ແກ່ນຂາມກັບໜັງຈີ່ ປ້າ. ມີໄຟກໍມີໄຟເນາະ. ຫຍັງຄືໄປຍ່ຽວຢູ່ຫັ້ນເລີຍ? ຍ່ຽວໃສ່ຫົວລົມຕິຫັ້ນນະ. ເອົາ ພີ່ນ້ອງເອີຍ ດັງໄຟກາງປ່າ ໜາວນະ ຊີວິດໜາວ. ມີຫຍັງມາສະແຕັກວັນນີ້ເນາະ. ກີ້ດັງໄຟຊິກິນເຂົ້າເນາະ. ດັງໄຟແລ້ວກິນເຂົ້າ ກິນຄັກນະ. ຈີ່ຮອດດອກ ຈີ່ໄສ້ອົ່ວ ຈີ່ຮອດດອກ. ເອົາຮອດດອກມາປິ່ນ ປິ່ນໜ້ອຍໜຶ່ງດູ. ເອົາປິ່ນເລີຍ ເອົາປິ່ນໄປ ຈົ່ງ ເລ ເອົາຮອດດອກມາປິ່ນເບິ່ງດູ ໃຜຊິກິນລະ ອີ່ມລະເດ້. ກິນເນາະ ຫຼາຍໄປນະ ກິນກ່ອນ ແລ້ວກໍຢ່າ ນັ່ງກິນກ່ອນ ອັນນີ້ ອັນນີ້ໄປລະ ພໍລະ ໄປຕົວນີ້ລະ ອຸ່ນລະ ອຸ່ນແລ້ວ ຄັກແລ້ວ ມັນຮ້ອນແລ້ວຕອນນີ້ນະ ເຢັນຕີນ ໂພດນະ ຕີນຈົນອັນ ນີ້ກໍອຸ່ນແລ້ວຊິເນາະ. ປ້າ ມືແຕກຂະໜາດ ສຸດແລ້ວ ໄມ້ເບົາແລ້ວນີ້ນະ. ເບິ່ງໂມງດູ ຈັກໂມງລະ ຫົວຊິເດ້ 2 ຍັງ ຈັນ 11 ໂມງ 45 ຈັນ ຫຼິ້ນເກມຫວາ? ຫຼິ້ນອ່ອນ ຫຼິ້ນເກມ ຫຼິ້ນເກມ ຟັງ. ໂອ້ ຄັກແຕ່ມີດຫັ້ນເດີ ຄືວ່າໄດ້ເລື່ອງເດີ ຄືເຫັນຕັ້ງແຕ່ໃນໜັງເດ້ ເຂົາເຮັດນະ ບັດເຮັດແທ້ເຮົາກໍຍັງເຮັດໄດ້ເດ້ເນາະ. ໄດ້. ໂອ້ ສົມວ່າມັນບໍ່ໄດ້ແມ່ນເຮັດໃຫ້ເຮົາເບິ່ງລ້າໆເດີ ໜັງມັນມີຄວາມຮູ້ເດີ. ໄປເທິງກົ້ນຫັ້ນ ເທິງມັນຊິບໍ່ຮອດໄຟພຸ້ນບໍ? ໄມ້ດາກເດີ. ຫ້ຽມເລີຍນະ ຮະ ລົມນີ້ໄປເອົາໄຟ. ເບິ່ງບັນຍາກາດແບບໜັງອັງກໍເລີຍເດ້ແນວນີ້ນະ ເອົາໄກ່ມາປິ່ນເດ້ນີ້ ຊີວິດແບບໜັງອັງກໍ. ໜ້າດິນແຕກ. ເຂົ້າໃກ້ຫຼາຍກໍບໍ່ໄດ້. ໂອ້ ດຽວຄລິບນີ້ຊິເອົາໃຫ້ພີ່ນ້ອງລົງເບິ່ງ ສະຕໍຣີກັນນະ. ກາງປ່າກາງດອຍພີ່ນ້ອງ ກາງໄຟໜາວ. ຄືຣັດເຊຍວ່າເບິດຫິມະແລ້ວ ວ່າຊິບໍ່ໜາວ ຍັງໜາວຫຼາຍເດີ. ບ້ານເຮົານີ້ຮ້ອນຂະໜາດບໍ່? ໂອ້ ຢູ່ບ້ານແມ່ນເຫື່ອຍ້ອຍເຫື່ອຍັງແລ້ວຊິບໍ່ປານນີ້. ຢູ່ໄປຕີໄຟຢູ່. ໂອ້ ຄັນເຂົ້າປ່າເຮົາບໍ່ເອົາກະຟືນກະໄຟນີ້ແມ່ນຫຍຸ້ງເລີຍເດ້ເນາະສູ. ເອົາແຕ່ມີດໄປແລ້ວເນາະ. ເອີ ເອົາແຕ່ມີດກັບຢາ ແບບຖືກນ້ຳກໍບໍ່ເປັນຫຍັງຕິມີດຫັ້ນ ແບບຍັງເຮັດໄດ້ຫວາ ຍັງອັນ ມັນບໍ່ຖືກ ມັນກໍມີເນາະ ກັນໄຟ ຢາກກັນໄຟໄດ້ຫວາ. ມັນກໍມີ ມັນບໍ່ປຽກດອກ ມັນບໍ່ປຽກ ອັນນີ້ພໍນີ້. ເອົາເມືອບໍ່ໄດ້ ບໍ່ໄດ້ຫວາ. ເຮົາເອົາເມືອລາວກໍໄດ້ຫວາ. ໃຊ້ເປົ່າລາກໄດ້ ເອົາເມືອລາວ ເມືອໄວ້ເຮົາໄປປ່າໄປພູເນາະ. ຊື້ເທົ່າໃດ ແມ່ນຫົວໜ້າເອົາໃຫ້ຫວາ? ບໍ່ລະ ຊື້ເອງຫວາ? ໂອ້ ເຮົາຊິໄດ້ໄປເບິ່ງກ່ອນເດີ. 500 500 ທີ່ຕົວນີ້ ມີຫຼາຍແບບດີເນຍ. ນີ້ເອົາເລີຍ. ອ້າ ໄຟກໍຮ້ອນພໍດີຄັກ. ແກ້ວ ລອງໃຫ້ເຂົາເອົາເມືອເບິ່ງ ຢູ່ເມືອໄດ້ບໍ່ມີດ ຍັງບໍ່ໄດ້ເອົາເມືອນະ. ໄດ້ແລ້ວ ຈັນໄດ້ເອົາເມືອອັນໜຶ່ງ. ເອົາຫຍັງ? ມີດ. ຊິໄດ້ເອົາເມືອຊະ ມັນຢູ່ນີ້. ເອົາໄດ້ ມີດເອົາໃສ່ກະເປົາລາກໄດ້ນະ. ກະເປົາລາກຫັ້ນແຫຼະ ມັນ ຂຶ້ນຍົນໄດ້ນະ. ຕມ ເອີ້ນເຂົ້າຫ້ອງພິເສດກ່ອນ. ວ່າມີດເອົາເຂົ້າກະເປົາລາກໄດ້ ມີດ ໄດ້ຢູ່ຕິ. ໄດ້ ໄດ້. ໂອ້ ຖ່ານກະກາຂະໜາດເນາະ. ນີ້ເຮົາດັງໄຟລຸກດີເນາະ ຢູ່ນີ້ເນາະ. ເຂົ້າໄປດູ ໄມ້ແປກ. ເຂົ້າໄປເບິ່ງເນັດດູ ວ່າເອົາມີດນີ້ເມືອໄດ້ບໍ່ ເພາະວ່າເປັນຕາໄປຊື້ມາຕ້ອນເຂົາເດ້. ຖາມ ChatGPT. ບໍ່ຕ້ອນຫັ້ນລະ ເອົາເມືອແບບໄວ້ເຮົາໄປປ່າໄປພູ ປ່າໄປເນັບໃສ່ແອວໄປ ຫາໜໍ່ໝອກໜໍ່ໄມ້ຢູ່ບ້ານເຮົາ. ໂອ້ ອຸ່ນຕີນລະ ອຸ່ນລະເດ້ ອຸ່ນລະໄດ໋. ວ້າວ ບັນຍາກາດແບບໃດຂະໜາດຢູ່ນີ້ ມານອນ. ນີ້ລະພໍເດີ ບໍ່ເອົາຟືນມາໃສ່ເລີຍເດີ. ບໍ່ໃສ່. ຖ່ານມັນນີ້ນະ ໂອ້ ຮ້ອນນະ. ຄັກໆໆໆ ອ້າວ ມືຄືແຕກແທ້. ຖ່າຍແມ່ນກໍອາຍບາດ. ອາຍເຮັດຫຍັງ? ແຕກເນາະ ໜາວເນາະ. ນີ້ໄຟມອດແລ້ວເດ້. ອຸ່ນແລ້ວ. ໂອ້ 15 ນາທີ ຖືວ່າຢູ່ໄດ້ໄປໄດ້ຄືເດີມຢູ່. ຄັກໆ ຄັກພີ່ນ້ອງເອີຍ. ໄດ້ການ ໄດ້ການ ໄດ້ຜົນ ໄດ້ຜົນ. ຄັກ ໃສ່ມີດມາເບິ່ງໃໝ່ດູ ເບິ່ງອີກບາດໜຶ່ງດູ ຄືວ່າຕຶງແທ້ວະ. ນີ້ໄດ໋ພີ່ນ້ອງເອີຍ ອຸປະກອນດັງໄຟເມື່ອກີ້ນີ້ ແບບວ່າມີຂອດເຂັມທິດອີກ ແມ່ນເປັນມີດທະຫານຕິນີ້ເນາະ ຂອງທະຫານເນາະ. ມີດເຂົ້າປ່າ ມີດເຂົ້າປ່າໂດຍສະເພາະເດ້ນີ້. ເອົາ ພີ່ນ້ອງ ຄລິບນີ້ກະຝາກສ່ຳນີ້ເດີພີ່ນ້ອງເອີຍ ວ່າຊິຖ່າຍໄວ້ເບິ່ງຊື່ໆ ແຕ່ຫາກວ່າມັນຊິໄດ້ຜົນບໍ່ ເຮົາເອົາອັນມີດຂີດແລ້ວໃຫ້ມັນອອກເປັນໄຟ ສຸດທ້າຍມັນໄດ້ຜົນແລ້ວ ເຮົາຊິເອົາລົງໃຫ້ເບິ່ງພີ່ນ້ອງ. ຄລິບນີ້ບາງເທື່ອເປັນຄວາມຮູ້ໃຫ້ຫຼາຍຄົນ ເທື່ອເພິ່ນໃຊ້ມີດຢູ່ ບາງຄົນເທື່ອມີຜູ້ຄິດວ່າ ອ້າວ ເບິ່ງແຕ່ໃນໜັງຄືບໍ່ເຫັນວ່າເຮັດໄດ້ ແຕ່ລອງເບິ່ງມື້ກີ້ວ່າມັນໄດ້ເດີພີ່ນ້ອງເອີຍ ວ່າລຽບຮ້ອຍ ວ່າເປັນໄຟໄດ້ ບໍ່ສາມາດ ທີ່ສາມາດເຮັດໃຫ້ເຮົາຫາຍໜາວໄດ້ພີ່ນ້ອງເອີຍ. ເອົາ ຄລິບນີ້ກະຝາກໄວ້ສ່ຳນີ້ພີ່ນ້ອງ ບາຍບາຍ ເຈີກັນຄລິບໃໝ່. ຕອນນີ້ຢູ່ໃນປ່າພີ່ນ້ອງເອີຍ ມາເຮັດວຽກຢູ່ກາງປ່າພີ້. ພໍດີກິນເຂົ້າແລ້ວ ແລ້ວກໍຢາກ ມືມັນເຢັນ ແລ້ວກໍດັງໄຟຝີງໜ້ອຍໜຶ່ງ ແລ້ວກໍຊິໄປເຮັດວຽກຕໍ່. ເອົາ.